ສະບາຍດີຜູ້ຊົມ, ກັບມາພູດຄຸຍກັນເຊັ່ນເຄີຍ Talk Time ກັບແມັກ. ເລື່ອງ EP ນີ້ກໍຕາມປົກຄລິບ ຫຼືວ່າຫົວຂໍ້ຄລິບເລີຍ, ສະໜາມບິນສຸວັນນະພູມທີ່ມີຜູ້ທີ່ເຂົ້າມາໃຊ້ບໍລິການຫຼາຍລ້ານຄົນຕໍ່ປີ ເປັນຫຼາຍແສນຄົນຕໍ່ວັນ, ດັ່ງທີ່ເຫັນໃນພາບວິດີໂອທ່ານຜູ້ຊົມ. ຄົນລົ້ນແທບຈະບໍ່ມີທີ່ເດີນ ຫຼືວ່າທີ່ພັກຜ່ອນ. ສະນັ້ນທາງປະເທດໄທກໍໄດ້ເລັ່ງພັດທະນາເນາະ, ເລັ່ງແລ້ວເລັ່ງອີກ, ສ້າງແລ້ວສ້າງອີກ ໃນເລື່ອງຂອງຈຸດຮອງຮັບຜູ້ທີ່ເຂົ້າມາໃຊ້ບໍລິການທີ່ສະໜາມບິນສຸວັນນະພູມ. ແລ້ວກໍແມັກກໍໄດ້ໄປເຫັນຂ່າວໜຶ່ງ ເຊິ່ງກໍບໍ່ໄດ້ເປັນຂ່າວໃໝ່, ແຕ່ວ່ານີ້ກໍຄືການນຳສະເໜີໃນຮູບແບບຂອງ Talk Time ວິເຄາະ ແລ້ວກໍຈັບປະເດັນທີ່ສຳຄັນໜ້າສົນໃຈມາພູດຄຸຍກັນ ກ່ຽວກັບເລື່ອງຂອງການຂະຫຍາຍເທີມິນອລໃໝ່ຂອງສະໜາມບິນສຸວັນນະພູມ ເພື່ອຮອງຮັບກັບຜູ້ໂດຍສານທີ່ມັນລົ້ນສະໜາມບິນທ່ານຜູ້ຊົມ ວ່າມີຈຸດໃດທີ່ໜ້າສົນໃຈ ແລ້ວກໍຜົນດີ ແລ້ວກໍຈຸດວ້າວຂອງການສ້າງເທີມິນອລໃໝ່ທ່ານຜູ້ຊົມ. ເຮົາໄປເລີ່ມກັນທີ່ພາບລວມຂອງໂຄງການ South Terminal ກໍແປຕາມໂຕເນາະ, South Terminal ກໍຄືເທີມິນອລທາງດ້ານໃຕ້ແມ່ນບໍ່? ເຊິ່ງໄທກຳລັງຈະສ້າງອາຄານຜູ້ໂດຍສານໃໝ່, ນັ້ນກໍຄື South Terminal ຢູ່ທີ່ສະໜາມບິນສຸວັນນະພູມ ເພື່ອຮອງຮັບການເຕີບໂຕຂອງຜູ້ທີ່ເຂົ້າມາໃຊ້ບໍລິການລະຫວ່າງປະເທດໃນໄລຍະຍາວ ແລະ ກໍຍົກລະດັບສະໜາມບິນໃຫ້ເປັນສູນກາງການບິນລະດັບພູມິພາກ ລວມເຖິງລະດັບໂລກ. ເຊິ່ງແນ່ນອນປັດຈຸບັນສຸວັນນະພູມກໍເປັນຮັບ ຫຼືວ່າເປັນສູນກາງການບິນຂອງອາຊຽນ ໃນພູມິພາກອາຊຽນ ຫຼືວ່າເອເຊຍ ເປັນປະຕູທີ່ເຂົ້າມາສູ່ອາຊຽນຢູ່ແລ້ວ. ແຕ່ວ່າແນ່ນອນເນາະວ່າການເພີ່ມສັກກະຍະພາບໃນການຮອງຮັບຜູ້ໂດຍສານ ກໍເພື່ອຮັກສາຕຳແໜ່ງ ແລ້ວກໍຜັກດັນສັກກະຍະພາບໃຫ້ຍິ່ງຂຶ້ນໄປຕື່ມທ່ານຜູ້ຊົມ ໃນລະດັບໂລກ. ສອງເລີຍກໍຄື ເປັນຫຍັງຈຶ່ງສ້າງເທີມິນອລ South Terminal ເຊິ່ງກໍແນ່ນອນວ່າເລື່ອງຂອງຈຳນວນຜູ້ໂດຍສານທີ່ວ່າເຕີບໂຕຢ່າງລວດເລັວ ຕ້ອງການພື້ນທີ່ຮອງຮັບໃຫ້ຫຼາຍທີ່ສຸດ ເພື່ອຂະຫຍາຍກະຈາຍຄວາມແອອັດທ່ານຜູ້ຊົມ. ກໍເບິ່ງວິດີໂອນີ້ກໍແທບຈະອຶດອັດເນາະ, ບໍ່ມີທີ່ຢືນ ບໍ່ມີທີ່ເດີນທ່ານຜູ້ຊົມ. ເຊິ່ງອາຄານເດີມທີ່ມີຢູ່ກໍເລີ່ມເຕັມສັກກະຍະພາບທີ່ວ່າຈະຮອງຮັບໄຫວກັບນັກທ່ອງທ່ຽວທີ່ວ່າເຂົ້າມາທ່ຽວປະເທດໄທ ກໍຄືລົ້ນຫຼາມທ່ານຜູ້ຊົມ. ສະໜາມບິນສຸວັນນະພູມແທບແຕກເນາະ, ອັນນີ້ເປັນຄຳທີ່ເຮົາໄດ້ຍິນເປັນປະຈຳ. ນັກທ່ອງທ່ຽວນີ້ຫຼັ່ງໄຫຼກັນເຂົ້າມາມືດຟ້າມົວດິນ. ສະນັ້ນຕ້ອງມີການຂະຫຍາຍເພື່ອໃຫ້ເອົາສະໜາມບິນນັ້ນມັນລົດຄວາມແອອັດ ບໍ່ໃຫ້ແອອັດເກີນໄປ. ວ່າງ່າຍກໍຄືເພີ່ມຄວາມສະດວກສະບາຍໃຫ້ກັບນັກທ່ອງທ່ຽວ ຫຼືວ່າຜູ້ທີ່ເຂົ້າມາໃຊ້ບໍລິການທີ່ສຸວັນນະພູມ. ເຊິ່ງນີ້ກໍເປັນເປົ້າໝາຍຂອງທາງພາກລັດ ແລະກໍ AOT ຫຼື Airport of Thailand ຢູ່ແລ້ວ ໃນການຜັກດັນສະໜາມບິນຂອງປະເທດໄທ ໃຫ້ຕິດອັນດັບສະໜາມບິນລະດັບໂລກ ກໍຄື Top 20 ຂອງໂລກ ແລະກໍເປັນສ່ວນໜຶ່ງຂອງແຜນພັດທະນາຄັ້ງຍິ່ງໃຫຍ່ ລວມເຖິງຣັນເວທີ 4 ເພາະປັດຈຸບັນນີ້ໄທກໍມີ ຂໍອະໄພ ສຸວັນນະພູມກໍມີສາມຣັນເວແມ່ນບໍ່ ທີ່ວ່າໃຊ້ງານຢ່າງຈິງຈັງ ແລ້ວກໍລະບົບເຊື່ອມຕໍ່ອັດສະລິຍະ ພື້ນທີ່ເຊີງພານິດ ແລະກໍສູນສ້ອມອາກາດສະຍານທ່ານຜູ້ຊົມ. ເຊິ່ງທັງໝົດນີ້ກໍຢູ່ໃນແຜນພັດທະນາໃຫຍ່ເນາະ ລວມເຖິງ South Terminal ເພື່ອຮອງຮັບກັບຜູ້ໂດຍສານທີ່ເຂົ້າມາຢ່າງລົ້ນຫຼາມ. ຂໍ້ທີສາມກໍຄືຂະໜາດ ແລະກໍສັກກະຍະພາບຂອງ South Terminal. ສະເປັກທີ່ສຳຄັນກໍຄືໜຶ່ງເລີຍ ຂະໜາດໃຫຍ່ລະດັບໃກ້ຄຽງກັບອາຄານຫຼັກທີ່ວ່າມີຢູ່ແລ້ວທ່ານຜູ້ຊົມ, ຮອງຮັບຜູ້ໂດຍສານໄດ້ປະມານ 60 ເຖິງ 70 ລ້ານຄົນຕໍ່ປີ. ນີ້ຄື 60 ເຖິງ 70 ລ້ານຄົນຕໍ່ປີ ກໍຄືເພີ່ມເຂົ້າມາໃໝ່ ບໍ່ລວມກັບອາຄານເດີມທີ່ວ່າມີຢູ່ແລ້ວ. ບາງແຜນກໍໃຫຍ່ເຖິງ 70 ລ້ານຄົນເນາະ, ກໍແຕ່ລະແຜນ ແຕ່ລະຊ່ວງ ແຕ່ລະເຟສມັນກໍບໍ່ຕົງກັນເນາະ, ເພາະວ່າບາງແຜນກໍ 60 70 ທ່ານຜູ້ຊົມ. ຊ່ວຍເພີ່ມຂີດຄວາມສາມາດຂອງສຸວັນນະພູມ ລວມເປັນ 120 ເຖິງ 150 ລ້ານຄົນຕໍ່ປີ. ນັ້ນແຫຼະ 120 ຫາ 150 ລ້ານຄົນຕໍ່ປີ ໃນການຮອງຮັບຜູ້ທີ່ເຂົ້າມາໃຊ້ບໍລິການທີ່ສຸວັນນະພູມ ເມື່ອລວມກັບສ່ວນຂະຫຍາຍອື່ນໆທີ່ວ່າມີຢູ່ແລ້ວກັບ South Terminal ເຂົ້າກັນທ່ານຜູ້ຊົມ. ຂໍ້ທີສີ່ກໍຄືກອບເວລາ ລວມເຖິງງົບປະມານ. ເລີ່ມທີ່ແຜນ ແລະກໍໄທມລາຍທ່ານຜູ້ຊົມ. ເລີ່ມອອກແບບ ແລ້ວກໍມີການປະມູນ ລວມເຖິງກໍ່ສ້າງຈິງ. ຄາດວ່າຈະມີການປະມູນໃນປີ 2027 ຫຼືວ່າປີຂ້າງໜ້າທ່ານຜູ້ຊົມ. ຄາດວ່າຈະມີການປະມູນ ແລ້ວກໍກໍ່ສ້າງຈິງກໍປະມານນີ້ແຫຼະ 2027 ຫາ 2033 ໄປຈົນເຖິງ 2036 ຄາດວ່າຈະມີການປະມູນ ແລ້ວກໍການກໍ່ສ້າງພາຍໃນກອບເວລາທີ່ກ່າວມາ. ງົບປະມານກໍຢູ່ທີ່ປະມານ 120 ຫາ 130 ພັນລ້ານບາດທ່ານຜູ້ຊົມ ຫຼືວ່າ 120,000 ກວ່າລ້ານບາດ ຫາ 130,000 ກວ່າລ້ານບາດ ກໍເປັນຫຼັກແສນລ້ານບາດເລີຍທ່ານຜູ້ຊົມ ຂຶ້ນຢູ່ກັບເຟສ ແລ້ວກໍລາຍລະອຽດສຸດທ້າຍທີ່ວ່າຈະວາງແຜນອອກມາທີ່ຈະໃຊ້ງົບປະມານເທົ່າໃດເນາະ ກໍປະມານ 130,000 ລ້ານບາດທ່ານຜູ້ຊົມ ກໍຢູ່ໃນກອບປະມານນີ້. ຂໍ້ທີຫ້າກໍຄືຜົນກະທົບເຊີງຍຸດທະສາດ ປະໂຫຍດທາງເສດຖະກິດ ແລະກໍທາງພາບໃຫຍ່ ເຮັດໃຫ້ສະໜາມບິນໄທນັ້ນຮອງຮັບຄົນໄດ້ຫຼາຍຂຶ້ນ ທັງປະລິມານ ແລະກໍຄຸນນະພາບການບໍລິການ. ອັນນີ້ກໍແນ່ນອນ ມັນເປັນເລື່ອງທີ່ເບສິກ ດຶງດູດນັກທ່ອງທ່ຽວ ແລະ ທຸລະກິດຈາກຕ່າງປະເທດຫຼາຍຂຶ້ນ, ສະໜັບສະໜູນເປົ້າໝາຍໃຫ້ໄທນັ້ນເປັນ Aviation Hub ຂອງອາຊຽນທ່ານຜູ້ຊົມ, ສ້າງລາຍໄດ້ແບບ Non Aero ຫຼືວ່າສ້າງລາຍໄດ້ທີ່ບໍ່ແມ່ນການບິນເນາະ, ນັ້ນກໍຄືຈາກພື້ນທີ່ຄ້າປີກ ແລະກໍບໍລິການໃນອາຄານໃໝ່. ເຊິ່ງຂໍ້ນີ້ຖ້າວ່າເຫັນພາບກໍຄືເມື່ອມີຕຶກໃໝ່ ອາຄານຂຶ້ນມາໃໝ່ເນາະ ກໍຄື South Terminal ກໍຈະມີພື້ນທີ່ຄ້າປີກຂຶ້ນມາໃນຕຶກໃໝ່ແມ່ນບໍ່? ແລ້ວກໍການບໍລິການກໍຈະເປັນລາຍໄດ້ ບໍ່ວ່າຈະເປັນຮ້ານອາຫານ, ຮ້ານກາແຟຕ່າງໆ, ຮ້ານຂາຍສິນຄ້າຕ່າງໆ ທີ່ວ່າເຂົ້າໄປຄ້າໃນສະຖານທີ່ເທີມິນໍໃໝ່ທ່ານຜູ້ຊົມ, ກໍຈະເປັນລາຍໄດ້ທີ່ວ່າເປັນ Non Aero ຫຼືວ່າທີ່ບໍ່ແມ່ນລາຍໄດ້ຈາກການບິນໂດຍຕົງເນາະ, ກໍເປັນລາຍໄດ້ຈາກການຄ້າປີກ, ການບໍລິການໃນ South Terminal ແຫ່ງໃໝ່ທີ່ຈະເປີດຂຶ້ນມາທ່ານຜູ້ຊົມ. ສະຫຼຸບເລີຍກໍຄືໄທນັ້ນກຳລັງຈະສ້າງ South Terminal ໃໝ່ທີ່ສະໜາມບິນສຸວັນນະພູມ ເປັນອາຄານຜູ້ໂດຍສານທີ່ວ່າຂະໜາດໃຫຍ່ເລີຍແຫຼະ, ຮອງຮັບຜູ້ໂດຍສານເພີ່ມອີກບໍ່ຕ່ຳກວ່າ 60 ລ້ານຄົນຕໍ່ປີ ສຳລັບອາຄານໃໝ່ ບໍ່ລວມກັບອາຄານເກົ່າ. ສ່ວນສະໜາມບິນນັ້ນຮອງຮັບຄົນໄດ້ຫຼາຍຂຶ້ນ ແລ້ວກໍກາຍເປັນໜຶ່ງໃນສູນກາງການບິນຂອງເອເຊຍ. ຈຸດນີ້ສອດຄ່ອງກັບແຜນການພັດທະນາໄລຍະຍາວຂອງ AOT ແລະກໍແຜນເສດຖະກິດຂອງປະເທດໄທເນາະ. ເວົ້າໄດ້ວ່ານີ້ກໍເປັນສຸວັນນະພູມທີ່ວ່າເປັນສະໜາມບິນລະດັບໂລກຢູ່ແລ້ວ ທີ່ວ່າຕັ້ງໃນກຸງເທບມະຫານະຄອນ ທີ່ວ່າເປັນເມືອງທ່ອງທ່ຽວເບີໜຶ່ງຂອງໂລກແມ່ນບໍ່ ທີ່ວ່າມີຜູ້ເຂົ້າມາທ່ອງທ່ຽວຫຼາຍທີ່ສຸດໃນໂລກ. ສະນັ້ນ ສະໜາມບິນສຸວັນນະພູມຈຶ່ງບໍ່ແປກທີ່ເຮົາຈະເວົ້າວ່າເປັນສະໜາມບິນລະດັບໂລກ, ກໍຕ້ອງມີການຂະຫຍາຍແຫຼະ ເນື່ອງຈາກວ່າຜູ້ຄົນນັ້ນເຂົ້າມາໃຊ້ບໍລິການ ວ່າຈະເປັນພາຍໃນປະເທດໄທເອງ ຫຼືນັກທ່ອງທ່ຽວເດີນທາງເຂົ້າມາ ຫຼືວ່າຈຸດໝາຍອາດຈະບໍ່ຢູ່ໃນປະເທດໄທເນາະ. ເຖິງວ່າຈຸດໝາຍຈະບໍ່ແມ່ນໄທ ແຕ່ວ່າເປັນປະເທດໃນອາຊຽນ, ແຕ່ວ່າສຸວັນນະພູມກໍຄືປະຕູທີ່ຈະເຂົ້າມາສູ່ອາຊຽນ, ເວົ້າໄດ້ວ່າເປັນຮັບຂອງອາຊຽນໂດຍແທ້ຈິງ. ຍົກຕົວຢ່າງຄືອາດຈະມາ ສປປ ລາວ ຈະບິນຕົງມາລາວເລີຍກໍບໍ່ໄດ້ແມ່ນບໍ່ ຈາກຢູໂຣບ. ສະນັ້ນກໍບິນມາທີ່ສຸວັນນະພູມກ່ອນ ແລ້ວກໍເດີນທາງຕໍ່ມາທີ່ ສປປ ລາວ ແລະກໍຄືຮັບຂອງອາຊຽນໂດຍແທ້ຈິງ. ທ່ານຜູ້ຊົມ, ຜູ້ຄົນກໍເຂົ້າມາໃຊ້ບໍລິການໜາແໜ້ນ ແອອັດກັນ ລົ້ນສະໜາມບິນແທບແຕກ, ທີ່ຢືນທີ່ເດີນນີ້ແທບຈະບໍ່ມີ. ສະນັ້ນອາຄານໃໝ່ນີ້ກໍຈະຊ່ວຍເພີ່ມອີກ 60 ລ້ານຄົນເນາະ, ກໍຄືຢ່າງຕ່ຳແຫຼະ 6 ເຖິງ 70 ລ້ານຄົນ ຮອງຮັບກັບຜູ້ໂດຍສານທີ່ຈະເຂົ້າມາໃຊ້ບໍລິການ. ເມື່ອລວມກັນແລ້ວ ເມື່ອພັດທະນາເບັດເສັດກໍຢູ່ທີ່ປະມານ 120 ຫາ 150 ລ້ານຄົນ ຈາກແຜນທີ່ໄດ້ບອກເອົາໄວ້ທ່ານຜູ້ຊົມ. ແຕ່ວ່າສະເພາະແຕ່ໂຕ South Terminal ນີ້ກໍຄືປະມານ 60 ເຖິງ 70 ລ້ານຄົນ, ກໍຄືເພີ່ມຄວາມຈຸສຳລັບຜູ້ທີ່ເຂົ້າມາໃຊ້ບໍລິການທີ່ສຸວັນນະພູມທ່ານຜູ້ຊົມ. ກໍເປັນຄວາມສຸດຍອດເນາະ ຂອງການທີ່ວ່າບໍ່ຢຸດໃນການພັດທະນາການທ່ອງທ່ຽວ, ການຮອງຮັບນັກທ່ອງທ່ຽວຂອງໄທ. ກໍປະມານນີ້ກໍແລ້ວກັນ ສຳລັບເລື່ອງລາວຂອງ EP ນີ້. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຢາກຈະມາແລກປ່ຽນພູດຄຸຍກັນ ກໍເຕັມທີ່ທີ່ກ້ອງຄອມເມັນໄດ້ເລີຍ. ແລະ EP ນີ້ກໍຕ້ອງຂໍລາທຸກທ່ານທີ່ມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.